ສະບາຍດີ, ຍິນດີຕ້ອນຮັບທຸກໆທ່ານເຂົ້າສູ່ເພດຕີກອງງ່າຍໆ by Drummer The White Off. ສຳລັບສອງບົດເພງທີ່ຜ່ານມາຕົ້ນ EP ເມື່ອກີ້ນີ້ເນາະ, ກໍເປັນບົດເພງທີ່ເປ້ຈະເອົາມາແນະນຳນັ້ນເອງ ວ່າສອງເພງນີ້ຕີຈັ່ງໃດ. ເປັນບົດເພງຂອງ Michael Jackson ເນາະ ແລ້ວກໍເປັນບົດເພງຂອງຫີນເຫຼັກໄຟນັ້ນເອງເນາະ. ແຕ່ກ່ອນທີ່ຈະເຂົ້າໄປບົດເພງນັ້ນເນາະ, ດຽວເປ້ຂໍແນະນຳຕົວເອງກັນກ່ອນ. ສຳລັບຕົວເປ້ເອງເນາະ ມີຊື່ແທ້ວ່າ ອານົນ ໂພທິສານເນາະ ຫຼືວ່າເອີ້ນກັນງ່າຍໆ ຄືຈະເປັນທີ່ຮູ້ຈັກໃນເປ້ The White Off ເນາະ. ທີ່ຜ່ານມາກໍມີຜົນງານເພງເນາະ, ກໍເປັນນັກຮ້ອງໄປນຳ, ມີຜົນງານເພງສອງບົດເພງ ສອງຊິງເກິນນັ້ນເອງ ເປັນຂອງຕົວເອງເນາະ, ເປັນບົດເພງອີ່ຕົນຂ້ອຍແດ່ເນາະ ແລ້ວກໍເປັນບົດເພງ For and Fan ເປັນເພງທີສອງ. ສ່ວນຜົນງານເພງທີສາມນັ້ນແມ່ນໄດ້ຮັບກຽດຈາກເອື້ອຍໄກ່ນາງພະຍາ, ເພິ່ນໄດ້ຮັບເຊີນໄປ featuring ນຳເພິ່ນເນາະ, ຖືວ່າຂອບໃຈເອື້ອຍໄກ່ ຂອບໃຈເອື້ອຍໄກ່ຫຼາຍໆເນາະ ທີ່ວ່າໄດ້ໃຫ້ໂອກາດນ້ອງໄດ້ໄປຮ່ວມງານກັນໄປນຳ. ອັນນີ້ເປັນອີກງານໜຶ່ງເນາະ, ສ່ວນອີກງານໜຶ່ງແມ່ນເປ້ເປັນນັກດົນຕີກາງຄືນ, ກໍເປັນມືກອງນີ້ແຫຼະ, ເປັນມືກອງ. ທີ່ຈິງຕີກອງມາກ່ອນເປັນນັກຮ້ອງອີກເນາະ, ເປັນນັກດົນຕີກາງຄືນ, ຕີກອງກາງຄືນເນາະ, ຕີກອງ ເປັນມືກອງຢູ່ນຳຮ້ານອາຫານເນາະ. ກໍທີ່ຜ່ານມາກໍຢູ່ປະຈຳຢູ່ສາມຮ້ານກັນເລີຍເນາະ. ດຽວຊິເລົ່າຫຍໍ້ໆສັ້ນໆກັນແລ້ວກັນເນາະ, ສຳລັບປະຫວັດຕົວເອງ ຊິເອົາທີ່ກ່ຽວກັບກອງກັນແລ້ວກັນເນາະ. ປະຫວັດຕົວເອງທີ່ຜ່ານມານັ້ນແມ່ນຕີກອງມາ 10 ກວ່າປີເນາະ, ຕີແບບຮ້ອຍວັດມາ 10 ກວ່າປີເລີຍ, ຕີມາຕັ້ງແຕ່ຍັງນ້ອຍໆ ຕີແລ້ວກໍເຊົາ ແລ້ວກໍມີທໍ້ແດ່ ເຊົາແດ່ ເພາະວ່າບໍ່ຮູ້ເທັກນິກເນາະ. ເຊົາຕີແລ້ວກໍກັບມາຕີໃໝ່ ແລ້ວກັບມາຫຼິ້ນໃໝ່ອີກໄດ້ 2 ປີກ່ອນ, 2 ປີກ່ອນ ກໍເລີ່ມຢູ່ 2017 2 ປີກ່ອນ ເກືອບ 3 ປີເນາະ, ໄດ້ສຶກສາ ກັບມາຕີກອງຄືນ ກັບມາສຶກສາກັນຄືນ ດ້ວຍເທັກນິກທີ່ແທ້ຈິງຈາກອາຈານທີ່ເພິ່ນມີປະສົບການເນາະ. ໄດ້ສຶກສາກັບອາຈານຫຼາຍໆທ່ານກັນເລີຍເນາະ, ບໍ່ວ່າຈະເປັນທາງຕ່າງປະເທດ ກໍຄືປະເທດໄທ ແລ້ວກໍໄດ້ສຶກສາກັບອາຈານຢູ່ບ້ານເຮົານຳເນາະ. ຖືວ່າເທັກນິກນີ້ຖືວ່າແຕກຕ່າງກັນ, ເທັກນິກການສອນແຕກຕ່າງກັນ, ແຕ່ບົດຮຽນການສອນແມ່ນອັນດຽວກັນເນາະ, ກໍຄືບົດຮຽນທີ່ເປ້ຈະເອົາມາເຜີຍແຜ່ນີ້ແມ່ນເພິ່ນໃຊ້ກັນທົ່ວໂລກເລີຍ. ອັນນີ້ແມ່ນເພິ່ນຮັບປະກັນກັນເລີຍວ່າເປັນບົດຮຽນທີ່ໃຊ້ກັນທົ່ວໂລກ, ເປັນພາສາກາງ, ເປັນພາສາດົນຕີເລີຍ ທີ່ວ່າເປ້ຈະເອົາມາເຜີຍແຜ່ກັນນີ້. ຢາກຝາກເຖິງທຸກຄົນເນາະ ທີ່ວ່າຕິດຕາມເພຈກັນຢູ່ ກະສຳລັບເພຈນີ້ແມ່ນເປ້ຕັ້ງໃຈເຮັດຂຶ້ນມາ, ຕັ້ງໃຈຢາກຈະແນະນຳ, ຢາກຈະເຜີຍແຜ່ໃນສິ່ງທີ່ຕົວເອງຮຽນມາ ແລະກະປະສົບການທີ່ເຈີມາ, ຢາກມາແນະນຳສິ່ງທີ່ຜິດໆ, ສິ່ງທີ່ຜິດພາດເນາະ, ຢາກມາແນະນຳສິ່ງທີ່ຜິດພາດທີ່ຜ່ານມາກ່ຽວກັບການຕີກອງ ແລ້ວກໍຢາກຈະມາແນະນຳສິ່ງທີ່ມັນຖືກຕ້ອງ, ເພາະວ່າຄົນເຮົານະຕ້ອງເຄີຍຜິດພາດມາແລ້ວ ແລ້ວຈຶ່ງມາຮູ້ວ່າອັນໃດມັນຖືກເນາະ, ປະມານນີ້. ໃນຊ່ວງນີ້ເນາະ ບໍ່ເວົ້າກໍບໍ່ໄດ້ເນາະ, ຊ່ວງນີ້ຖືວ່າທຸກຄົນໄດ້ຮັບຜົນກະທົບໜັກກັນເລີຍກັບໂຄວິດ-19 ເປັນພະຍາດສາຍພັນໃໝ່ເນາະ. ທົ່ວໂລກຮູ້ສຶກວ່າຮັບບັນຫາໜັກກັນເລີຍ, ສຳລັບປະເທດເຮົາກໍໄດ້ມີຜົນກະທົບນຳເຊັ່ນດຽວກັນ. ນັກດົນຕີບ້ານເຮົາຖືວ່າໄດ້ພັກວຽກເບິດເລີຍເນາະ, ລວມທັງເປ້ເອງນຳ ກໍໄດ້ຢຸດງານປະມານເດືອນປາຍແລ້ວ. ກໍຖືໂອກາດນີ້ເຮັດເພຈນີ້ເລີຍເນາະ, ກໍຢາກຈະສ້າງອີ່ຫຍັງສັກຢ່າງໜຶ່ງ. ເປ້ເປັນຄົນເວົ້າບໍ່ເກັ່ງເນາະ, ຖ້າວ່າເວົ້າບໍ່ລະອຽດອີ່ຫຍັງກໍຂໍອະໄພໜ້ອຍໜຶ່ງກໍແລ້ວກັນ, ຊິພະຍາຍາມເວົ້າໃຫ້ດີທີ່ສຸດເນາະ. ດຽວຊິແຈ້ງຈຸດປະສົງສຳລັບເພຈນີ້ເນາະ, ເພຈນີ້ສຳລັບແຟນເພຈທຸກທ່ານຈະໄດ້ຮັບກໍຄືວ່າຄວາມບັນເທີງ, ຄວາມບັນເທີງເລີຍ, ຄວາມບັນເທີງກໍຄືວ່າເປ້ຈະໂຄເວີເພງເນາະ, ເພງຕ່າງໆນັ້ນແຫຼະທີ່ດັງໆ, ເພງໃດທີ່ເປັນບົດຮຽນກໍຈະເອົາມາໂຄເວີເນາະ. ຈຸດປະສົງທີສອງແມ່ນ ທ່ານຈະໄດ້ຮັບບົດຮຽນທີ່ວ່າເປ້ໄດ້ຮຽນມາສຶກສາມາ, ຈະມີ ກໍຄືໄດ້ເວົ້າໄປກ່ອນໜ້ານີ້ເນາະ ທີ່ໄດ້ໄປ ສຶກສາກັບອາຈານຫຼາຍໆທ່ານ ບໍ່ວ່າຈະເປັນນອກປະເທດເຮົາ ແລ້ວກະໃນປະເທດເຮົາເນາະ ຈະເອົາບົດຮຽນ ແລ້ວກະທິດສະດີນັ້ນມາແນະນຳ ແລ້ວກະຈະເອົາເທັກນິກຕ່າງໆໃນການຝຶກຊ້ອມມາແນະນຳກັນເຊັ່ນກັນເນາະ ແລະກະອື່ນໆທີ່ກ່ຽວກັບກອງຊຸດນັ້ນເອງ. ສຳລັບເພຈນີ້ແມ່ນເໝາະສຳລັບທຸກທ່ານເລີຍເນາະ ບໍ່ວ່າຊິເປັນເດັກນ້ອຍ ຫຼືອາດຈະເປັນຄົນໄວກາງຄົນ ຫຼືອາດຈະເປັນຜູ້ເຖົ້າ ກໍແລ້ວແຕ່ເຂົ້າມາສຶກສານຳກັນເນາະ. ສຳລັບຜູ້ທີ່ວ່າເຄີຍຮຽນມາແລ້ວ ເຄີຍຮູ້ມາແລ້ວ ກໍມາບອກກັນຕໍ່ຢູ່ໃນເພຈນີ້ກໍໄດ້ເຊັ່ນດຽວກັນເນາະ ຫຼືວ່າຈະມາແລກປ່ຽນກັນ ອາດຈະມີລະດັບອາຈານທີ່ເພິ່ນເຂົ້າມາເບິ່ງກໍມີເນາະ. ອັນນີ້ແມ່ນຂໍຄວາມແນະນຳຈາກບັນດາອາຈານຫຼາຍໆທ່ານນຳເຊັ່ນດຽວກັນ ເພາະວ່າບາງຢ່າງເປ້ກໍບໍ່ໄດ້ຮູ້ເບິດເນາະ ກໍຊິມາເວົ້າແຕ່ເລື່ອງທີ່ຕົວເອງຮູ້ ຊິອະທິບາຍທີ່ຕົວເອງຮູ້ ແລະສິ່ງໃດທີ່ບໍ່ຮູ້ກໍແນະນຳກັນເນາະ. ສຳລັບຄົນທີ່ເລີ່ມຕົ້ນໃໝ່ແມ່ນແຮ່ງດີເລີຍ ສຳລັບໃຜທີ່ຂາດໂອກາດໃນການຕີກອງ ຢາກຈະຕີກອງມາ ເອີ້ນວ່າຢາກຈະຕີກອງ ຢາກຈະຕັ້ງໃຈຕີກອງ ແຕ່ບໍ່ມີໂອກາດຈັກເທື່ອ. ເຊິ່ງວ່າເປ້ເອງກໍເຄີຍເປັນແບບນັ້ນເນາະ ກໍໄດ້ທໍ້ ແລ້ວກໍໄດ້ເຊົາ ແລ້ວກໍກັບມາຕີໃໝ່ ກໍເຊົາ ກັບມາຕີໃໝ່ ຮູ້ສຶກວ່າຊິມີໂອກາດກັບມາຕີໃໝ່ມື້ໜຶ່ງ ແລ້ວບໍ່ມີໂອກາດ ແລ້ວກໍຖືວ່າທໍ້ ຂ້ອຍເອີ້ນວ່າທໍ້ເນາະ. ຢາກໃຫ້ທ່ານເຂົ້າມາຕິດຕາມໃນເພຈນີ້ ຜູ້ທີ່ວ່າຕັ້ງໃຈຢາກຈະຕີກອງ ຢາກຈະເປັນຕີກອງເນາະ ເຂົ້າມາຕິດຕາມໃນເພຈນີ້ເລີຍ ເພາະວ່າເປ້ຊິສອນໃຫ້ລະອຽດທີ່ສຸດເນາະ ສຳລັບຄົນທີ່ເປັນ beginner ເລີ່ມຕົ້ນຫຍັງປະມານນີ້ເນາະ. ດຽວເຮົາມາພົບກັນເລື້ອຍໆເນາະ ເປ້ຊິພະຍາຍາມເຮັດ EP ອອກມາຫຼາຍໆ ແລ້ວກໍຊິເອົາບົດຮຽນນັ້ນມາແຈກກັນຫຼາຍໆເລີຍ. ດຽວເພື່ອບໍ່ໃຫ້ເປັນການເສຍເວລາ ຮູ້ສຶກວ່າຊິເວົ້າຫຼາຍເກີນໄປລະເນາະ ດຽວເຮົາໄປເຂົ້າບົດຮຽນກັນເລີຍ ເປັນ EP ທຳອິດໃນຊີວິດເນາະ ບົດຮຽນແລກ ດຽວໄປຊົມກັນເລີຍ.